ຂຶ້ນຊື່ວ່າມະນຸດ ມະນຸດເຮົາເປັນຜູ້ປະເສີດ ແລະ ເກີດມາເພື່ອພັດທະນາ ເກີດມາເພື່ອທຳຄຸນງາມຄວາມດີນະ ເກີດມາເພື່ອພົ້ນທຸກນະ ເກີດມາເພື່ອພະນິບພານ. ບໍ່ແມ່ນວ່າເກີດມາແລ່ນຕາມມີຕາມເປັນ. ເອີ້ນວ່າຄັນຜູ້ໃດເກີດມາຕາມມີຕາມເປັນ ໂດຍບໍ່ສ້າງກຳໃໝ່ ໂດຍບໍ່ສ້າງອຸປະນິໄສໃໝ່ ກະເອີ້ນວ່າໄຮ້ຄ່າ ພາສາອັນນັ້ນເຂົາວ່າບໍ່ມີຄຸນຄ່າ. ເໝືອນສິ່ງທີ່ເຂົາຖິ້ມໄວ້ຢູ່ໃນຖັງຂະຫຍະ ເສດສິ່ງຂອງຕ່າງໆ ບໍ່ມີຄຸນຄ່າ ມີແຕ່ຊິເອົາໄປເຜົາຖິ້ມ ຊິເອົາໄປຈູດຖິ້ມ ແຕ່ຊິໃຫ້ມັນມີຄຸນຄ່າ ແຕ່ຊິໃຫ້ມັນມີລາຄາ ມັນກໍຕ້ອງຮູ້ຈັກພັດທະນາຕົນເອງ ຮູ້ຈັກພັດທະນາ ພາສາອັນນັ້ນເຂົາວ່າ ສາກົນເຂົາວ່າ practice ນະ practice ຄືຮຽນຮູ້ ຄືສຶກສາ. ທຸກສິ່ງທຸກຢ່າງລ້ວນແລ້ວແຕ່ ຄັນເຮົາບໍ່ສຶກສາກໍບໍ່ໄດ້ເປັນເດ້. ອີ່ຫຍັງກໍຊ່າງເດ້ ນັບຕັ້ງແຕ່ເຂົ້າວັດ ນັບຕັ້ງແຕ່ການໄປການມາ ການເຂົ້າຫາຄູບາອາຈານ ການ ເອົາເວົ້າງ່າຍຊະ ນັບຕັ້ງແຕ່ຕື່ນນອນພີ້ຂຶ້ນມາ ຊິເຮັດຫຍັງ ແປງຟັນ ຊັກເຄື່ອງ ອີ່ຫຍັງຕ່າງໆ ການລ້າງຖ້ວຍລ້າງບ່ວງ ຫຼືວ່າການເຮັດກິດຕ່າງໆ ບາງຄັ້ງຄັນບໍ່ສຶກສາ ຄັນບໍ່ອັນນັ້ນກໍບໍ່ໄດ້ເປັນເດ້. ຄືໜັກໆເຂົ້າມາທາງໃນກໍດີ ໂດຍສະເພາະຄືເຮົາເຂົ້າຫາ ຄັນຊິວ່າ ເພິ່ນຊິວ່າມີໂຮງຮຽນບໍ່ ທາງໂລກເຮົາກໍພາສານັ້ນວ່າໂຮງຮຽນ ຮຽນນັບຕັ້ງແຕ່ ຕົວຢ່າງວ່າມີແຕ່ລະສາດ ມີ 18 ສາດຈັ່ງຊີ້ນະ ນັບຕັ້ງແຕ່ພູມິສາດ ປະຫວັດສາດ ຄະນິດສາດ ໂຫລາສາດ ອີ່ຫຍັງຕ່າງໆ ລວມໆແລ້ວ 18 ສາດ ຫຼືວ່າພຸດທະສາດເຮົາຊີ້ນະ ແຕ່ລະສາດນີ້ມັນກໍຕ້ອງສຶກສາເບິດ ມັນກໍຕ້ອງຮຽນ ແມ້ຕັ້ງແຕ່ການເຂົ້າຫາຄູບາອາຈານ ເອີ້ນວ່າໄສກິຍະວັດ ພາສາທຳເຂົາວ່າ ການເຮັດຂໍ້ວັດ ການອ່ອນນ້ອມຖ່ອມຕົນ ການວາງຕົນວາງໂຕ ກິລິຍາມາລະຍາດ ໂອ້ ມັນຕ້ອງສຶກສາເບິດເດ້ ແລະ ສຶກສາສິ່ງດັ່ງກ່າວນັ້ນ ຄັນເຮົາສຶກສາໄດ້ ເຮົາພັດທະນາໄດ້ ເຮົາສຶກສາດີແລ້ວ ເຂົ້າໃຈແລ້ວ ແລ້ວກໍລົງມືປະຕິບັດຈັ່ງຊີ້ນະ ມັນຈັ່ງຊິເປັນຜູ້ປະເສີດ. ປະຕິບັດດ້ວຍຫຍັງລະ? ປະຕິບັດດ້ວຍກາຍ ຄືຮ່າງກາຍນີ້ແຫຼະ ດ້ວຍວາຈາ ຄືຄຳເວົ້າຄຳຈາ ຄຳເວົ້າຄຳຈາ ເວົ້າຫຍັງໄປກະໃຫ້ມັນຖືກຕ້ອງ ໃຫ້ມັນບໍ່ກະທົບກະທັງຜູ້ອື່ນຈັ່ງຊີ້ນະ ບໍ່ກະທົບກະທັງຄົນອ້ອມຂ້າງ ແມ້ແຕ່ຕົນເອງກະບໍ່ໃຫ້ມັນມາກະທົບກະທັງເຈົ້າຂອງເອງ ຄືບໍ່ໃຫ້ມັນຍອດມາຫາເຈົ້າຂອງເອງ. ຄຳເວົ້ານີ້ນະ ບາງຄັ້ງນີ້ ຄຳເວົ້າທີ່ເວົ້າໄປແລ້ວມັນມີການຜິດພາດ ມີການອັນນັ້ນ ຫຼືວ່າຄົນອື່ນເຂົາບໍ່ຮັບຊັ້ນນະ ຄຳເວົ້າມັນກໍຍ້ອນມາຫາເຈົ້າຂອງເອງເດ້. ເມື່ອມັນຍ້ອນມາຫາເຈົ້າຂອງເອງແລ້ວເຮັດຈັ່ງໃດບັດນີ້? ເຮັດໃຫ້ເຈົ້າຂອງເດືອດຮ້ອນຊັ້ນນະ. ເຊັ່ນວ່າມັນເກີດອາລົມທີ່ອີ່ຫຍັງມັນບໍ່ໄດ້ດັ່ງໃຈ ເຊັ່ນວ່າຮ້າຍເຂົາບໍ່ ຫຼືວ່າບອກເຂົາ ເຂົາບໍ່ເຮັດດັ່ງໃຈ ຫຼືວ່າດ່າເຂົາຊັ້ນນະ. ບາງຄັ້ງພວກເຂົາມີສະຕິປັນຍາດີ ເຮົາ ຮົາໄປດ່າເຂົາ ເຂົາບໍ່ຮັບຄຳເວົ້າຂອງເຮົາ ຄຳເວົ້າຂອງເຮົາມັນກໍກັບໄປໃສລະ? ຄັນບໍ່ຮູ້ຈັກວ່າ ຜູ້ບໍ່ມີສະຕິປັນຍາດີກໍບໍ່ສາມາດຖິ້ມຄຳເວົ້າເຈົ້າຂອງເອງໄດ້. ສຸດທ້າຍກໍເກັບມາຄິດ ເກັບມາໃຄ່ຄວນ ເກັບມາພິຈາລະນາ ເກີດອາລົມເສົ້າໆ ເກີດອາລົມເສົ້າໝອງ ເກີດໂທດເກີດໄພຕາມມານຳໃຫ້ເຈົ້າຂອງເອງຊັ້ນນະ ນະ. ເມື່ອບຸກຄົນອື່ນບໍ່ຮັບຄຳເວົ້າເຈົ້າຂອງ ເມື່ອບຸກຄົນອື່ນບໍ່ຮັບການກະທຳເຈົ້າຂອງ ເພິ່ນອຸປະມາອຸປະໄມເໝືອນເວລາແຂກຄົນມາເຮືອນເຮົານີ້ແຫຼະ ເຮົາກະເອົາເຂົ້ານ້ຳໂພຊະນາອາຫານຕ້ອນຮັບຂັບສູ່ເຂົາ ແຕ່ແຂກບໍ່ກິນຊັ້ນນະ ແຂກນັ່ງເສີຍຢູ່ ສິ່ງຂອງດັ່ງກ່າວທີ່ເຮົາຕ້ອນຮັບເຂົາຫັ້ນ ມັນຊິເປັນຂອງໃຜ? ກໍເຮົາເອງແຫຼະເປັນເຈົ້າພາບ ກໍເຮົາເອງແຫຼະເປັນຄົນມ້ຽນ ກໍເຮົາເອງແຫຼະຮັບຊັບ ກໍເຮົາເອງແຫຼະເປັນຜູ້ເອົາໄປມ້ຽນ ຫຼືວ່າເຂົາບໍ່ກິນກໍກິນເອງແຫຼະ ບາງຄົນນະ. ນີ້ແຫຼະ ຄຳເວົ້າຂອງເຈົ້າຂອງເອງຄືກັນ. ສະນັ້ນເພິ່ນກໍເລີຍວ່າໃຫ້ຕ້ອງພັດທະນາ ອີ່ຫຍັງກໍຊ່າງ ທາງດ້ານກາຍກໍດີ ການກະທຳກໍດີ ວາຈາກໍດີ ໃຈກໍດີຊັ້ນນະ. ເພາະວ່າຄົນເຮົາມັນມີແຕ່ເທົ່ານີ້ລະ ກາຍກັບໃຈນີ້ລະ ເອີ້ນວ່າມີແຕ່ຮູບກັບນາມນີ້ລະ ບໍ່ໄດ້ມີຫຍັງຫຼາຍດອກ. ຄັນຊິເວົ້າເປັນພາສາທຳກໍວ່າ ກາມະທາດ ແລ້ວກະຮູປະທາດ ແລະ ອະຮູປະທາດຊັ້ນນະ. ມີຢູ່ສາມສິ່ງ ກາມະທາດຄືນີ້ແຫຼະ ດິນນ້ຳລົມໄຟຊັ້ນນະ ເອີ້ນວ່າກາມະທາດ ມັນເກີດຂຶ້ນມາໃນໂລກນີ້ ມັນເອີ້ນວ່າເປັນກາມະທາດ. ສິ່ງທີ່ເຮົາເຫັນນີ້ ກາມະທາດມັນຍົວະຍວນເດ້ ເຫັນຮູບສວຍໆງາມໆນີ້ ເຫັນດິນ ເຫັນຂີ້ດິນນີ້ນະ ມັນກໍຍັງເກີດອາລົມຄວາມໃຄ່ໄດ້ເດ້ ບາງຄົນ ເກີດອາລົມກາມ ຫູ ຕາ ລີ້ນ ດັງ ກາຍ ໃຈ ອາຍະຕະນະພາຍນອກ ແລະ ອາຍະຕະນະພາຍໃນນີ້ ມັນເຫັນກາມະທາດນີ້ ເຫັນດິນຊື່ໆນີ້ນະ ເຫັນດິນ ເຫັນນ້ຳ ເຫັນລົມ ເຫັນໄຟນີ້ ມັນເກີດອາລົມຍ້ອນ ບາງຄົນນະນະ ເຫັນດິນຈັ່ງໃດ ເຫັນດິນກໍຄືເຫັນຄູ່ເພດຕົງກັນຂ້າມ ເຂົາເປັນດິນເດ້ ເຂົາບໍ່ໄດ້ເປັນຫຍັງເດ້. ນີ້ໃນຮ່າງກາຍຄົນນີ້ ຄືໜັງຈັ່ງຊີ້ ມັນກໍເປັນທາດດິນນະ ຜົມ ຂົນ ເລັບ ແຂ້ວ ໜັງ ເປັນທາດດິນເບິດນະ. ເຫັນຂີ້ດິນນີ້ນະ ມັນກໍຍັງເກີດຄວາມໃຄ່ນະ ມັນຕົກແຕ່ງ ມັນປຸງແຕ່ງເອງນະ ໃຈມັນວ່າງາມ ມັນວ່າຈັ່ງຊັ້ນຈັ່ງຊີ້ ເກີດອາລົມຄວາມໃຄ່ ເກີດລາຄະຂຶ້ນ ເອີ້ນວ່າກາມະທາດ. ເພິ່ນກໍເອີ້ນວ່າກາມະທາດ ດິນນ້ຳລົມໄຟນີ້. ນີ້ຮູປະທາດ ຮູປະທາດກໍຄືສິ່ງທີ່ເປັນ ເອີ້ນວ່າເປັນອະໄວຍະວະຕ່າງໆ ຫຼືວ່າອະຮູປະທາດ ອະຮູປະທາດເປັນສິ່ງທີ່ເວທະນາ ເປັນນາມ ເປັນນາມ ເປັນສັນຍາ ເປັນສັງຂານ ເປັນອັນນີ້ ເອີ້ນວ່າເປັນຂອງລະອຽດ. ສິ່ງດັ່ງກ່າວນີ້ ເຮົາເຫັນທາດນີ້ ທາດດັ່ງກ່າວ ເອີ້ນວ່າກາຍກັບໃຈ. ສະຫຼຸບແລ້ວມາກາຍກັບໃຈນະ ບໍ່ມີຫຍັງຫຼາຍ ຄົນເຮົາມີແຕ່ສ່ຳນີ້ລະ ເຫັນກາຍ ເຫັນໃຈ. ເຮົາພັດທະນາສິ່ງດັ່ງກ່າວ ພັດທະນາກາຍ ພັດທະນາໃຈ ມັນຈັ່ງຊິເປັນຜູ້ປະເສີດ. ຄຳວ່າປະເສີດ ຫຼືວ່າອະລິຍະ ອະລິຍະ ແປວ່າຜູ້ປະເສີດ. ເຮົາຊິເປັນຜູ້ປະເສີດ ເຮົາຊິເປັນອະລິຍະໄດ້ ຄືວ່າໄກ ອະລິຍະແປວ່າໄກ ໄກຈາກຂ້າເສິກ ໄກຈາກໂລບໂກດຫຼົງ ໄກຈາກສັງໂຍດ 10 ເຊັ່ນວ່າຊີ້ນະ ນັບຕັ້ງແຕ່ສັກກາຍະທິດຖິ ວິຈິກິດສາ ສີລະປະລາມາດ ມານະ ອຸດທະຈະ ກຸກຸດຈະ ອະວິຊຊາ ອີ່ຫຍັງຕ່າງໆ 10 ຢ່າງ ຈັ່ງຊິຈັດເປັນອະລິຍະໄດ້ ແປວ່າຜູ້ປະເສີດ. ຜູ້ປະເສີດແທ້ມັນຕ້ອງ ຄືເພດສະມະນະ ຫຼືວ່າເພດນັກບວດ ຫຼືວ່າຄະລືຫັດຍາດໂຍມຊັ້ນນະ ເຮົາຊິເປັນຜູ້ປະເສີດໄດ້ ມັນຕ້ອງ ກາຍມັນຕ້ອງດີ ວາຈາມັນຕ້ອງດີ ໃຈມັນຕ້ອງດີຊັ້ນນະ. ຄືຄວາມໝາຍວ່າດີ ມັນບໍ່ໃຫ້ເຮົາເຮັດບາບຫັ້ນນະ ມັນຈັ່ງຊິເປັນຜູ້ປະເສີດ. ເຮົາມີຮ່າງກາຍຊີ້ ເຮົາເອົາມັນໄປພັນຫົວປາ ຫຼືວ່າເອົາໄປຂ້າສັດ ເອົາໄປເຮັດນັ້ນເຮັດນີ້ ເອົາໄປພາກຊີວິດຂອງຄົນອື່ນນະ ຊັ້ນນະ ເອີ້ນວ່າພາກຊີວິດຂອງສັດອື່ນ ຊັ້ນນະ ໄປທຳລາຍຜູ້ອື່ນ ຊັ້ນນະ ມັນກໍບໍ່ໄດ້ເປັນຜູ້ປະເສີດເດ້. ຮ່າງກາຍຂອງເຮົາ ມືຂອງເຮົານີ້ນະ ແຂນຂາຂອງເຮົານີ້ ມີຂາແລ້ວກໍຍ່າງ ພາມັນຍ່າງໄປຫາທຳລາຍຜູ້ອື່ນ ຊັ້ນນະ ແລ້ວກໍມີວາຈາຊີ້ນະ ໄປດ່າຜູ້ອື່ນ ເວົ້າສຽດສີ ເວົ້າຄຳເພີ້ເຈີ້ ເວົ້າຄຳຫຍາບ ເວົ້າຄຳໂລເລ ເວົ້າປະທຸດສະຫຼາຍຜູ້ອື່ນ ດ່າຜູ້ອື່ນ ມັນກໍບໍ່ໄດ້ເປັນຜູ້ປະເສີດເດ້. ຄຳວ່າເປັນຜູ້ປະເສີດແທ້ ມັນຕ້ອງສະຫງົບລະງັບ ບໍ່ເວົ້າຜູ້ອື່ນ ແມ້ແຕ່ຄົນອື່ນຊິຜິດຈິງກໍຊ່າງ ເຮົາໄປເວົ້າຜູ້ອື່ນ ແມ້ແຕ່ເຂົາ ເຖິງວ່າເຂົາຊິຜິດຈິງກໍຊ່າງ ແຕ່ມັນກໍຍັງກະທົບກະທັ່ງມາຮອດໂຕເຈົ້າຂອງເອງໄດ໋. ເໝືອນຄູບາອາຈານເພິ່ນເວົ້າ ເໝືອນຫຼວງປູ່ໝັ້ນເພິ່ນເວົ້າ ເຖິງເຂົາຊິຜິດຈິງກໍຊ່າງ ແຕ່ສິ່ງດັ່ງກ່າວນະ ມັນຍັງສ້າງຄວາມເດືອດຮ້ອນມາໃຫ້ເຈົ້າຂອງເອງ. ມັນຈັ່ງ ມັນເກີດໂທດກັບເຈົ້າຂອງເອງຊ້ຳເດ້. ເຮົາໄປອັນນັ້ນ ເອີ້ນວ່າ ພາສານະວ່າ ໃຈເຮົາມັນເປັນສະມຸໄທ ມັນສົ່ງອອກນອກແລ້ວ ມັນຢາກຕຳໜິຕິຕຽນຜູ້ອື່ນຊັ້ນນະ. ສະນັ້ນ ເຮົາຊິເປັນຜູ້ປະເສີດ ເຮົາຊິເປັນຜູ້ດີໄດ້ ເປັນສະມະນະທີໜຶ່ງ ຫຼືວ່າໂສດາບັນ. ຄັນວ່າຄວາມໝາຍຂອງຜູ້ປະເສີດ ກໍຄືຜູ້ທີ່ບໍ່ໄດ້ໄປຕົກອະບາຍະພູມສີ່ຫັ້ນແຫຼະ ມັນຈະເປັນຜູ້ປະເສີດ. ບໍ່ໄດ້ເປັນເປດ ບໍ່ໄດ້ເປັນສັດເດຍລະສານ ບໍ່ໄດ້ເປັນສັດນະລົກ ບໍ່ໄດ້ເປັນສຳພະເວສີອະສຸລະກາຍຫັ້ນແຫຼະ ມັນຈັ່ງຊິເປັນຜູ້ປະເສີດໄດ້ຊັ້ນນະ. ຄັນຊັ້ນນະ ຄັນເຮົາບໍ່ໄດ້ອັນນັ້ນນະ ມັນກໍຕົກຕ່ຳ ມັນບໍ່ເປັນຜູ້ປະເສີດ ມັນກໍຕົງກັນຂ້າມໂລດ. ສະນັ້ນກໍໄດ້ ສິ່ງສຳຄັນ ເຮົາຊິເປັນຜູ້ປະເສີດໄດ້ ເຮົາຕ້ອງກາຍ ວາຈາ ໃຈ ໃຫ້ມັນປະເສີດເບິດຊັ້ນນະ ມັນຈັ່ງຊິເປັນຜູ້ປະເສີດ. ການກະທຳຂອງເຮົານີ້ແຫຼະສຳຄັນ ການກະທຳດ້ວຍກາຍ ດ້ວຍວາຈານີ້ ດ້ວຍເຈດຕະນານີ້ສຳຄັນ. ຄືເພິ່ນເວົ້າຫັ້ນແຫຼະ ຕາມທຳເພິ່ນວ່າ ກຳນີ້ແຫຼະ ມັນເປັນເຫດເປັນປັດໄຈໃຫ້ເຮົາສືບຕໍ່ເນື່ອງ. ກຳນີ້ແຫຼະ ມັນເປັນເຫດເປັນປັດໄຈໃຫ້ເຮົາໄດ້ມີສິ່ງທີ່ເອີ້ນວ່າເຮົາຊິກໍ່ພົບກໍ່ຊາດຊັ້ນນະ. ການກະທຳຂອງເຮົານີ້ແຫຼະ ຫຼືວ່າເວົ້າງ່າຍໆ ກໍຄືກຳ ກຳຄືພື້ນນາຊີ້ນະ ກຳຄືພື້ນນາ. ເຮົາມີພື້ນນາດີ ເຮົາມີພື້ນນາຊົ່ວ ມັນກໍຢູ່ທີ່ກຳ. ຄັນມີພື້ນນາດີ ມັນກໍໄປເກີດໃນໝ່ອງສະຖານທີ່ດີຊັ້ນນະ. ແມ່ນຫຍັງລະໄປເກີດ? ວິນຍານ ວິນຍານຄືເມັດວ່າຊັ້ນນະ. ສົມທຽບທີ່ເຮົາປູກໝາກກາເຟໃນດິນດີຊັ້ນນະ ຫຼືວ່າເມັດໝາກກາເຟກໍຄືວິນຍານ ຕົວຢ່າງ. ບັດນີ້ເຍື່ອໃຍຢາງ ຢາງໝາກກາເຟນັ້ນນະ ກໍຄືໂຕຕັນຫາ ມັນມີຢາງຢູ່ໃນ. ແຕ່ຖ້າໝາກກາເຟເຮົາເອົາໄປຂົ້ວແລ້ວ ຂົ້ວຈົນມັນດຳ ລະດັບການຂົ້ວຂອງມັນມີອຸນຫະພູມ ຂົ້ວລະດັບກາງ ຂົ້ວລະດັບຕົ້ນ ຫຼືວ່າຂົ້ວລະດັບເຂັ້ມ. ເຂັ້ມນີ້ມັນຊິຂົມສຸດໆເນາະ ຄັນຂົ້ວຈືດໆຈາງໆນີ້ມັນຊິສົ້ມນະ. ເມື່ອເຮົາຂົ້ວແລ້ວ ລອງເອົາໄປປູກເບິ່ງຫາ ມັນກໍບໍ່ໄດ້ເກີດນັ້ນນະ ເພາະວ່າຢາງມັນເບິດນະ. ເອີ້ນວ່າຕົວຕັນຫາ ເອີ້ນວ່າຕົວຢາງໝາກກາເຟມັນເບິດ. ສົມທຽບກໍຄືຢາງ ຢາງມັນຊ້ອນຢູ່ໃນເມັດນັ້ນແຫຼະ ໃນເມັດ ຢາງມັນຊ້ອນຢູ່ໃນຕົວວິນຍານ ເອີ້ນວ່າຕັນຫາ ມັນຊ້ອນຢູ່ໃນຕົວວິນຍານ. ທຸກສິ່ງທຸກຢ່າງນີ້ ຕົວຕັນຫາແຫຼະມັນຜັກດັນ ມັນຜັກດັນໃຫ້ວິນຍານ ວິນຍານມັນ ແລ້ວກໍໄປສະເຫວີຍຢູ່ທີ່ອາລົມ ໄປຈົດຈ່ອຢູ່ທີ່ອາລົມ ອາລົມກໍຄືກຳ ເຊັ່ນວ່າ ຕົວຢ່າງວ່າ ສັງເກດເບິ່ງຄົນ ມັນຄິດ ມັນຄິດນະ ການຄິດຂອງຄົນ ຫຼັງຈາກເຮົາຄິດປັບນີ້ນະ ອາລົມມັນເກີດຂຶ້ນ ຕົວວິນຍານມັນ ຫັ້ນລະເອີ້ນວ່າກຳ ກຳຂອງເຮົາແລ້ວ. ວິນຍານມັນໄປຈໍ່ທີ່ ມັນໄປຍຶດ ມັນໄປຕິດຢູ່ໃນທີ່ອາລົມ ອາລົມເສົ້າ ອາລົມໝອງ ອາລົມສັດເດຍລະສານ ອາລົມຮ້າຍ ໂມໂຫ ໂທໂສ ອາລົມໂລບ ຊັ້ນ ມັນກໍເປັນເປດໂລດນັ້ນ. ກຳຄືພື້ນນາ ວິນຍານຄືເມລັດ ຄືເມັດມັນຫັ້ນແຫຼະ. ເອີ້ນວ່າຕົວຕັນຫາຄືຢາງ ຢາງ ເຮົາໄປປົງໃສ່ດິນປັບນີ້ ມັນກໍງອກເງີຍຂຶ້ນມາໂລດແຫຼະ. ເຮົາໄປສະເຫວີຍອາລົມອີ່ຫຍັງກໍຕ່າງ ມີຕົວວິນຍານ ຕົວທາດຮູ້ຂອງເຮົາ ຕົວຄວາມຮູ້ສຶກຂອງເຮົາ ໄປສະເຫວີຍຢູ່ໃນອາລົມອີ່ຫຍັງ ມັນກໍເກີດໃນອາລົມຫັ້ນແຫຼະ. ເອີ້ນວ່າມັນເປັນພົບພູມໃນອາລົມຕົວນັ້ນແຫຼະ. ນັ້ນນະ ເຮົາຢາກຮູ້ວ່າການເກີດຂອງເຮົາແຕ່ລະຄັ້ງ ວ່າເຮົາຊິເກີດເປັນອີ່ຫຍັງ ເຮົາເບິ່ງອາລົມຂອງເຮົາຫັ້ນແຫຼະວ່າ ແຕ່ລະມື້ແຕ່ລະວັນ ເຮົາມີອາລົມແບບໃດ. ອາລົມຄືໂລກ ໂລກຄືກຳ ວ່າຊັ້ນນະ. ນີ້ ເຮົາຢາກຮູ້ວ່າແຕ່ລະມື້ວ່າເຮົາໄດ້ເກີດໃນພົບພູມໃດ ແຕ່ລະມື້ແຕ່ລະວັນນີ້ເຮົາເປັນອີ່ຫຍັງ ເຮົາເປັນເປດບໍ່ ເປັນສັດເດຍລະສານບໍ່ ເປັນມະນຸດບໍ່ ເປັນນາງຟ້າເທວະດາບໍ່ ເປັນພະອິນພະພົມບໍ່ ເຮົາຊິເບິ່ງຢູ່ໃນອາລົມຂອງເຮົາຫັ້ນແຫຼະ. ຄັນອາລົມມ່ວນຫຍັງ ຄືເຮົາໃຫ້ທານ ເຮົາມີຄວາມສຸກ ເຮົາຟັງເທດຟັງທຳ ເຮົາມີສັນທາຄວາມພໍໃຈ ເພີນເອີຍ ມ່ວນ ຟັງທຳ ມັນກໍເປັນຄວາມສຸກໄປ ອາລົມດັ່ງກ່າວ ຕົວວິນຍານມັນຈຸຕິ ມັນເກີດ ມັນກໍເກີດໃນສິ່ງທີ່ດີ. ບໍ່ແມ່ນວ່າຕາຍແລ້ວຈັ່ງເກີດໃດ ມັນບໍ່ໄດ້ຕາຍ ມັນກໍເກີດນະ ມັນເກີດໄດ້ ນັ້ນ ຊິຖ້າແຕ່ຕາຍບາດດຽວ ມັນບໍ່ແມ່ນໃດ ມັນເກີດຕັ້ງແຕ່ຕອນເຮົາຍັງມີຊີວິດຢູ່ນີ້ແຫຼະ. ນັ້ນເອີ້ນວ່າຮູບນາມມັນເກີດນະ ບໍ່ແມ່ນວ່າຖ້າຕາຍແລ້ວບາດດຽວຈັ່ງຊິໄປເກີດເປັນນັ້ນເປັນນີ້ ມັນກໍເປັນອີກສ່ວນໜຶ່ງຄືກັນເດ້. ແຕ່ທີ່ຈິງແລ້ວ ຄູບາອາຈານເພິ່ນເປັນອໍລະຫັນ ເພິ່ນເປັນນັ້ນເປັນນີ້ ເພິ່ນກໍຍັງເປັນຕອນຍັງມີທາດຂັນນີ້ແຫຼະ ຍັງມີຊີວິດນີ້ແຫຼະ ຍັງມີລົມຫາຍໃຈນີ້ແຫຼະ. ຊິເປັນອີ່ຫຍັງກໍດີ ສັງເກດເບິ່ງໃຈຂອງເຮົາແຕ່ລະມື້ແຕ່ລະວັນ ແຕ່ລະວິນາທີ ວ່າເຮົາຊິເກີດເປັນອີ່ຫຍັງ ເຮົາເບິ່ງຕອນຍັງມີລົມຫາຍໃຈ ຍັງມີຊີວິດນີ້ແຫຼະ. ສະນັ້ນ ເຮົາຊິເຮັດອີ່ຫຍັງກໍຊ່າງ ເຮົາຊິເກີດເປັນອີ່ຫຍັງກໍຊ່າງ ເຮົາຢັ່ງເບິ່ງໃຈເຮົາ ຢັ່ງເບິ່ງເລິກໆ ວ່າການກະທຳຂອງເຮົາ ຄວາມຮູ້ສຶກນຶກຄິດຂອງເຮົາ ການປຸງແຕ່ງຂອງເຮົາ ສະຕິປັນຍາຂອງເຮົາ ມັນຢູ່ໃນລະດັບໃດ. ທຳມະມັນເປັນຂອງລະອຽດຈັ່ງຊີ້ນະ ທຳມະມັນເປັນຂອງລະອຽດ ມັນຕ້ອງໃຊ້ຄວາມລະອຽດນະ ເຂົ້າໄປຢ່າງເລິກ ມັນຈັ່ງຊິເຫັນນະ. ແຕ່ຖ້າຜູ້ບໍ່ມີອິນຊີແກ່ກ້າກໍບໍ່ໄດ້ເຂົ້າໃຈ ເພາະວ່າທຳຂອງພຸດທະເຈົ້ານີ້ເປັນສິ່ງທີ່ເປັນຂອງລະອຽດ ຂອງລະອຽດ ແລ້ວກະຄັນຜູ້ທີ່ສົນໃຈຢາກປະຕິບັດແທ້ ຢາກພັດທະນາກາຍ ວາຈາ ໃຈໃຫ້ມັນປະເສີດແທ້ ຜູ້ນັ້ນຊິເຫັນ ຜູ້ນັ້ນຊິເຂົ້າເຖິງແທ້ນະ. ຄັນປະຕິບັດແບບຢ່ອນໆ ແບບຄະລໍຄະແລ ມັນກໍໄດ້ແບບຄະລໍຄະແລນັ້ນແຫຼະ ແບບກ້ອນຂີ້ໝູຂີ້ໝານະ. ຄັນປະຕິບັດເອົາຈິງເອົາຈັງ ມັນກໍຊິໄດ້ກ້ອນຄຳກ້ອນເງິນ ມັນກໍຊິໄດ້ຂອງດີຊັ້ນນະ. ນີ້ແຫຼະທຳຂອງພຸດທະເຈົ້າ ເພິ່ນກໍໄດ້ບອກໄວ້ວ່າ ອາກາລິໂກ ບໍ່ຈຳກັດການ ແລ້ວກໍເປັນປັດຈະຕັງ ແລ້ວກໍຮູ້ໄດ້ສະເພາະຕົນ. ເຮົາຊິຮູ້ໄດ້ສະເພາະຕົນເຮົາວ່າ ເຮົາແຕ່ລະວິນາທີ ແຕ່ລະມື້ແຕ່ລະວັນ ອາການຂອງໃຈຂອງເຮົາມັນມີພົບພູມໃດ ມັນເກີດໃນຈິດໃຈຂອງເຮົາ. ສະນັ້ນ ເຮົາຕ້ອງຢັ່ງເບິ່ງຕົວເຈົ້າຂອງເອງ ຢັ່ງເບິ່ງຈິດໃຈເຈົ້າຂອງເອງ ຊິເປັນເປດ ເປັນຜີ ເປັນສັດເດຍລະສານ ອະສຸລະກາຍ ກໍຢູ່ໃນໃຈຂອງເຮົານີ້ແຫຼະ. ບໍ່ໄດ້ຢູ່ໃນນອກດອກ ບໍ່ໄດ້ຢູ່ໃນໂລກ ຢູ່ໃນຈັກກະວານດອກ ຢູ່ໃນໃຈຂອງເຮົານີ້ແຫຼະ. ຊິໄດ້ເປັນມະນຸດ ເທວະດາ ພະອິນ ພະພົມ ຍົມມະລາດ ກໍຢູ່ໃນໃຈຂອງເຮົານີ້ແຫຼະ. ຢັ່ງເບິ່ງໃຈຂອງເຮົານີ້ແຫຼະ. ເອົາ ຜ່ານການເວົ້າທຳມະກໍຄືຊິສົມຄວນແກ່ເວລາ.